ວັນທີ 10 ສິງຫາ 2026 ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນເຝົ້າລະວັງນ້ຳຖ້ວມຫຍື່ງ ນ້ຳຂອງ ແລະ ນ້ຳເຊໂດນ ສຸວັນນະຄີລີ ໃນລະຫວ່າງວັນທີ 10 ຫາວັນທີ 11 ສິງຫາ 2026. ອີງຕາມການຕິດຕາມລະດັບນ້ຳປະຈຳວັນຂອງກົມອຸຕຸນິຍົມ ແລະ ອຸທົກກະສາດ ມີລາຍລະອຽດຄື: ໜຶ່ງ, ນ້ຳຂອງ ສະຖານີວຽງຈັນ ກິໂລແມັດ 4 ວັດແທກໄດ້ 11.11 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ຍັງອີກ 0.39 ແມັດ, ລະດັບເຕືອນໄພ 11.50 ແມັດ, ລະດັບນ້ຳຖ້ວມ 12.50 ແມັດ. ສະຖານີທ່າແຂກ ວັດແທກໄດ້ 12.92 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ຍັງອີກ 0.8 ແມັດ, ລະດັບເຕືອນໄພ 13 ແມັດ, ລະດັບນ້ຳຖ້ວມ 14 ແມັດ. ສະຖານີປາກເຊ ວັດແທກໄດ້ 10.82 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ຍັງອີກ 0.18 ແມັດ, ລະດັບເຕືອນໄພ 11 ແມັດ, ລະດັບນ້ຳຖ້ວມ 12 ແມັດ. ສອງ, ນ້ຳເຊໂດນ ສະຖານີສຸວັນນະຄີລີ ວັດແທກໄດ້ 10.28 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບນ້ຳຖ້ວມ ຍັງອີກ 0.72 ແມັດ, ລະດັບເຕືອນໄພ 10 ແມັດ, ລະດັບນ້ຳຖ້ວມ 11 ແມັດ. ດັ່ງນັ້ນ ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ ທີ່ອາໄສຢູ່ໃກ້ລຽບຕາມແຄມແມ່ນ້ຳ ແລະ ເຂດພື້ນທີ່ຕ່ຳຕາມລຳນ້ຳດັ່ງກ່າວ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດນ້ຳຖ້ວມຫຍື່ງ ແລະ ນ້ຳຖ້ວມຂັງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.